ຕ່ທ່ານມີບັດ ATM BCEL UnionPay ຫຼືວ່າບັດນັກສຶກສາ BCEL ເທົ່ານີ້ທ່ານກໍສາມາດໃຊ້ຕູ້ບໍລິການຝາກເງິນຂອງ BCEL ໄດ້ແລ້ວ, ເຊິ່ງມີຂັ້ນຕອນງ່າຍໆດັ່ງນີ້. ປ້ອນບັດ ATM ເຂົ້າຕູ້, ເລືອກພາສາ, ເຊິ່ງມີສາມພາສາໃຫ້ເລືອກ, ກົດລະຫັດຫົກຕົວເລກຂອງທ່ານ, ກົດປຸ່ມຝາກເງິນ, ເລືອກສະກຸນເງິນກີບ, ປ້ອນເງິນເຂົ້າຊອງຮັບເງິນດ້ານລຸ່ມ, ເຊິ່ງສູງສຸດບໍ່ເກີນ 50 ໃບ ແລະ ເປັນໃບ 10,000 ກີບຂຶ້ນໄປ. ຫຼັງຈາກສຳເລັດການປ້ອນເງິນເຂົ້າຕູ້, ລະບົບຈະກວດສອບໃບເງິນ. ເທິງໜ້າຈໍຈະສະແດງໃບເງິນ ແລະ ຈຳນວນເງິນຂອງທ່ານ. ກະລຸນາຮັບບັດຂອງທ່ານ, ຖືວ່າການບໍລິການຝາກເງິນສຳເລັດແລ້ວ. ພຽງເທົ່ານີ້, ເງິນກໍຈະເຂົ້າບັນຊີຂອງທ່ານ. BCEL ທັນສະໄໝ, ວ່ອງໄວ, ໝັ້ນໃຈ. ໃຫ້ບັດເດບິດຂອງເຮົາໃຊ້ງານບົນອິນເຕີເນັດໄດ້, ໃຊ້ງານແບບຕັ້ງຄ່າການຊື້ຂອງອອນລາຍ ອີ່ຫຍັງປະມານນີ້ເນາະ, ໃຫ້ສາມາດຈັບຈ່າຍຊື້ຂອງອອນລາຍໄດ້ເນາະ. ແລ້ວກະສາມາດຊື້ໄດ້ທົ່ວໂລກໄດ້ເລີຍເນາະ, ເພາະວ່າເປັນນາມສະກຸນໂດລາເນາະ. ກ່ອນອື່ນເນາະ ເພື່ອນໆ ກະໃຫ້ເພື່ອນໆ ມາທີ່ນີ້ເນາະ, ລັອກອິນເຂົ້າມາທີ່ບັນຊີອີຊີວັນເນາະ, ຂອງແອັບອີຊີວັນເນາະ. ພໍເຂົ້າມາແລ້ວ ເພື່ອນໆ ຊິເຫັນໝ່ອງນີ້ເນາະ, ມາໝ່ອງບັດເນາະ, ກົດມາໝ່ອງຮູບບັດເນາະ, ມາແບບນີ້ເນາະ. ໃຫ້ເພື່ອນໆ ກົດມາໝ່ອງນີ້ເນາະ, ກົດມາໝ່ອງເປີດບິນອອນລາຍເນາະ, ເຮົາກະກົດເຂົ້າມາເລີຍເນາະ. ແລ້ວກະໃຫ້ເພື່ອນໆ ກົດ, ມັນຊິມີເປັນພາສາລາວເນາະ, ບອກໃຫ້ເຮົາທຳຕາມຢູ່ເນາະ. ມັນຊິມີໃຫ້ເຮົາເປີດໄວ້ຈົນຮອດທຳທຸລະກິດສິ້ນສຸດ, ເປີດໄວ້ພາຍໃນ 30 ນາທີເນາະ. ເຮົາກະແລ້ວແຕ່ເຮົາເນາະ, ຈິງໆ ແລ້ວ ຍິ້ມແນະນຳໃຫ້ເປີດໄວ້ຈົນຮອດທຳທຸລະກິດສິ້ນສຸດເນາະ, ເພາະວ່າເຮົາທຳທຸລະກິດກັບ TDI ເນາະ, ທຸກໆ ເດືອນ ທຸກໆ ເດືອນມັນແບບມີການໝູນວຽນຢູ່ຕະຫຼອດເນາະ, ເຮົາກະຄວນເປີດໄວ້ຈົນຮອດສິ້ນສຸດເນາະ. ອ້າວ ເປັນຫຍັງ? ນີ້ກະເນາະ, ເຂົ້າມານີ້ຊິເຫັນບັດຂອງເຮົາເນາະ, ມັນປິດຢູ່ເນາະ, ເຮົາກະເປີດ ກົດບັນທຶກເນາະ, ກົດບັນທຶກເນາະ. ແລ້ວກະໂອເຄ ຕົກລົງ, ເຮົາກະອ່ານຂໍ້ຄວາມທີ່ເພິ່ນສະແດງຂຶ້ນມາເນາະ, ແລ້ວກະອ່ານ ແລ້ວເຮົາກະໂອເຄ ຕົກລົງ. ໂອເຄ ການຕັ້ງຄ່າຖືກບັນທຶກແລ້ວ, ເຮົາກະຕົກລົງເນາະ. ແບບນີ້ເປັນອັນວ່າເສັດສິ້ນຮຽບຮ້ອຍແລ້ວເນາະ, ການເປີດໃຊ້ບັດເນາະ. ຖ້າເຮົາກົດເຂົ້າມາ ມັນຊິເປັນ ອັນນີ້ຄືເປີດໄວ້ແລ້ວເນາະ. ໂອເຄ ແຄ່ນີ້ເອງ ສ່ຳນີ້ແຫຼະ. ກະບໍ່ຫຍຸ້ງຍາກຫຍັງດອກເນາະ, ເຂົ້າມາເປີດບໍ່ຮອດນາທີດອກ, ເຮົາແຄ່ເຂົ້າມາກົດໝ່ອງນີ້ແຄ່ນັ້ນເອງເນາະ. ໂອເຄ ຫວັງວ່າຊິເປັນປະໂຫຍດໃຫ້ແກ່ເພື່ອນທີ່ຢາກເຂົ້າມາທຳທຸລະກິດ TDI ນີ້ເນາະ. ອັນນີ້ກະ